ຂ້າພະເຈົ້າຢາກຂໍມີຄຳເຫັນບາງບັນຫາຄືດັ່ງນີ້. ຄືພວກເຮົາຮັບຮູ້ແລ້ວວ່າ ພາຍຫຼັງທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນການກຳນົດແນວທາງການເມືອງຂອງພັກ. ຈັ່ງຊັ້ນກອງປະຊຸມຈັດຕັ້ງນີ້ ແມ່ນເປັນກອງປະຊຸມທີ່ມີຄວາມສຳຄັນ ຖັດຈາກກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ເພາະແມ່ນກອງປະຊຸມປຶກສາຫາລື ຫຼືວ່າກຳນົດແນວທາງການຈັດຕັ້ງ ເພື່ອຕອບສະໜອງໃຫ້ແກ່ການປະຕິບັດໜ້າທີ່ການເມືອງຂອງພັກເຮົາໃນສະເພາະໜ້າຍາວນານ, ໂດຍສະເພາະໃນ 5 ປີຕໍ່ໜ້າ. ຊັ້ນຜ່ານການສະຫຼຸບຕີລາຄາຜ່ານມາ ກະໄດ້ສ່ອງແສງໃຫ້ເຫັນກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ຊຶ່ງໄດ້ສ່ອງແສງໃຫ້ເຫັນຜົນສຳເລັດ ແລະ ຂໍ້ຄົງຄ້າງໃນໄລຍະ 5 ປີຜ່ານມາ. ແຕ່ຂ້າພະເຈົ້າຢາກຂໍມີຄຳເຫັນບາງຈຸດອັນນີ້ ກ່ຽວກັບວຽກງານກໍ່ສ້າງພັກ. ພວກເຮົາໄດ້ຮັບຮູ້ນຳກັນວ່າພັກແມ່ນເປັນແກນນຳໃນລະບົບການເມືອງ, ເປັນແກນກາງໃນການນຳພາໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ແຕ່ວ່າດ້ານດີກໍມີຫຼາຍ, ຜ່ານມາພວກເຮົາກໍມີຜົນສຳເລັດ. ແຕ່ຂ້າພະເຈົ້າເຫັນວ່າກ່ຽວກັບວຽກງານສ້າງພັກ, ໂດຍສະເພາະວຽກງານສ້າງພັກທາງດ້ານການຈັດຕັ້ງນີ້, ພວກເຮົານີ້ຍັງຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່. ຂອດເຄົ້າພວກເຮົານີ້ແຫຼະ ພວກເຮົາບໍ່ທັນໄດ້ເອົາໃຈໃສ່ເທົ່າທີ່ຄວນ. ພວກເຮົາມີກົດລະບຽບຂອງພັກ, ມີນິຕິກຳກ່ຽວກັບວຽກງານຂະຫຍາຍພັກ, ແຕ່ການຈັດຕັ້ງປະຕິບັດຕົວຈິງ ມັນບໍ່ທັນໄດ້ໄປຕາມທິດຕາມທາງທີ່ພວກເຮົາໄດ້ກຳນົດໄວ້. ກໍບໍ່ຕ່າງຫຍັງກັບລັດຖະກອນຫັ້ນເນາະ. ຄັນເຮົາຮັບຜູ້ທີ່ບໍ່ມີມາດຕະຖານເງື່ອນໄຂ, ແນ່ນອນການປະຕິບັດໜ້າທີ່ວຽກງານກໍບໍ່ໄດ້ດີ. ອັນນີ້ເບື້ອງພັກກໍເຊັ່ນກັນ. ຈັ່ງຊັ້ນຂ້າພະເຈົ້າຄິດວ່າພວກເຮົາຄວນໄດ້ເບິ່ງຄືນໃໝ່ກ່ຽວກັບວຽກງານຂະຫຍາຍພັກພວກເຮົານີ້ນະ. ພວກເຮົາຍັງສ່ວນຫຼາຍຢາກແລ່ນນຳແຕ່ຈຳນວນ. ພວກເຮົາບໍ່ທັນຄຳນຶງເຖິງຄຸນນະພາບ. ວັນນີ້ທ່ານນາຍົກໄດ້ເວົ້າແລ້ວວ່າ ໃນເງື່ອນໄຂປັດຈຸບັນນີ້ ຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການຊິງຊຸກຍູ້ເຂົ້າພັກພວກເຮົານີ້ ຈຳນວນໜຶ່ງບໍ່ຖືກຕ້ອງ. ເມື່ອເຂົ້າໄປແລ້ວກໍມີບັນຫານັ້ນບັນຫານີ້ ເຮັດໃຫ້ພັກພວກເຮົາແທນທີ່ຈະເພີ່ມທັງໃນຈຳນວນ ແລະ ເພີ່ມຄຸນນະພາບ ມັນບໍ່ເປັນໄປນັ້ນ. ມັນບາງເທື່ອສ້າງຄວາມຫຍຸ້ງຍາກສັບສົນຢູ່ພາຍໃນກະໂຕພັກເອງ. ຈັ່ງຊັ້ນບົດຮຽນຜ່ານມານີ້ ພວກເຮົາມັກກຳນົດເພດານ ຫຼືວ່າຕົວເລກຄາດໝາຍສູ້ຊົນໃນການຂະຫຍາຍພັກ. ບາງເທື່ອອັນນີ້ກໍເປັນຂໍ້ໜຶ່ງ ຂ້າພະເຈົ້າຄິດວ່າເປັນຂໍ້ທີ່ໃຫ້ພວກເຮົາແລ່ນນຳຈຳນວນ. ຕົວຢ່າງ ເມື່ອພັກ ກ ຢູ່ກະຊວງ ຂ ປີນີ້ຕ້ອງສູ້ຊົນໃຫ້ຂະຫຍາຍພັກໃຫ້ໄດ້ຫ້າສະຫາຍ ຕົວຢ່າງວ່າ. ແນ່ນອນແຫຼະ ໃນເວລາການຈັດຕັ້ງປະຕິບັດຕົວຈິງ ກະມີອັນເຮັດຖືກ ມີອັນເຮັດທີ່ບໍ່ຄົບຖ້ວນຕາມຂັ້ນຕອນຂອງມັນ, ຄຸນນະພາບກໍບໍ່ໄດ້. ຄັນບໍ່ໄດ້ຕາມຄາດໝາຍ ພັດຂັ້ນເທິງທັບນັ້ນ ຫຼືວ່າຢ້ານການນຳຕີລາຄາຕົນເອງວ່າ ໂອ້ ຕົວເອງບໍ່ເອົາໃຈໃສ່ຕໍ່ວຽກງານພັກ, ບໍ່ເອົາໃຈໃສ່ຕໍ່ວຽກງານພະນັກງານ. ອັນນີ້ກໍເປັນສາເຫດອັນໜຶ່ງ. ອັນນີ້ພວກເຮົາຢາກແລ່ນນຳຈຳນວນເດ້. ຈັ່ງຊັ້ນຂ້າພະເຈົ້າຄິດວ່າຄວນໄດ້ມີກົນໄກແນວໃໝ່ຕື່ມ. ຖ້າບໍ່ນັ້ນຂ້າພະເຈົ້າຄິດວ່າຍັງຈະເປັນແນວນີ້ຕໍ່ໄປອີກ, ບັນຫາການຂະຫຍາຍພັກ. ສອງ ການຕີລາຄາກ່ຽວກັບການຈັດຕັ້ງຮາກຖານພັກຜ່ານມານີ້ ເປັນຫຍັງພວກເຮົາເວົ້າກັນວ່າການກໍ່ສ້າງໃຫ້ພັກປອດໃສນີ້ຫຼາຍ, ແຕ່ວ່າຄຸນນະພາບບໍ່ໄດ້. ອັນນີ້ເປັນສະພາບລວມຄືກັນເນາະ. ໃນແຕ່ໄລຍະຂອງການກໍ່ສ້າງພັກ ໂດຍສະເພາະແມ່ນທີ່ຂ້າພະເຈົ້າໄດ້ຕິດຕາມມາ, ການກໍ່ສ້າງໃຫ້ພັກເຂັ້ມແຂງ ຄຸນນະພາບດ້ານກໍເຊັ່ນກັນ. ເຮົາກໍວາງຄາດໝາຍວ່າອົງຄະນະພັກນີ້ຕ້ອງໄດ້ໃຫ້ 50 ເປີເຊັນ ຫຼືວ່າ 50 ສ່ວນຮ້ອຍຂອງຈຳນວນໜ່ວຍພັກທັງໝົດ. ອັນນີ້ກໍເປັນບັນຫາ. ບໍ່ໄດ້ກໍຕ້ອງໃຫ້ມັນໄດ້, ບໍ່ສຳເລັດກໍຕ້ອງໃຫ້ສຳເລັດ. ຈັ່ງຊັ້ນມັນກໍກາຍເປັນໄດ້ຈຳນວນ, ບໍ່ໄດ້ຄຸນນະພາບ. ອັນນີ້ຂ້າພະເຈົ້າຄິດວ່າຄວນໄດ້ມີກົນໄກໃນການຕີລາຄາ, ການປະເມີນຕື່ມອີກເນາະ. ຢູ່ໃນບົດອັນນີ້ກໍໄດ້ເວົ້າແລ້ວ, ຂ້າພະເຈົ້າເຫັນດີນຳ. ອັນນີ້ເລື່ອງວຽກພັກເນາະ, ຂ້າພະເຈົ້າຢາກໃຫ້ພິຈາລະນາເບິ່ງບັດນີ້. ບັດນີ້ກ່ຽວກັບບັນຫາພະນັກງານ, ການສ້າງພະນັກງານພວກເຮົານີ້ ຜ່ານມານີ້ພວກເຮົາສ້າງຫຼາຍ, ແຕ່ວ່າພວກເຮົາເນັ້ນໃສ່ການສ້າງຢູ່ໃນໂຮງຮຽນເປັນສ່ວນໃຫຍ່ ແລະ ພວກເຮົາໄປລືມໃສ່ການສ້າງພະນັກງານທີ່ກັບວຽກງານຕົວຈິງ, ສ້າງພະນັກງານກັບຮາກຖານເນາະ. ຄະນະສາຍກໍໄດ້ມີຄຳເຫັນ, ພວກເຮົາປະແລ່ນນຳແຕ່ການສ້າງພະນັກງານໃນລະດັບຊັ້ນສູງເນາະ, ຊັ້ນສູງ ປະລິນຍາຕີ, ອັນນັ້ນອັນນີ້ກໍຕ້ອງການເນາະ. ແຕ່ວ່າພວກເຮົາເຄີຍເວົ້າກັນວ່າ ການສ້າງພະນັກງານຢ່າໃຫ້ສ້າງເປັນຄືຮູບທາດ, ແຕ່ບໍ່ແມ່ນ. ແຕ່ວ່າເຮົາຢາກຄ່ອນຂ້າງວ່າຢາກປີນຂຶ້ນເນາະ, ຕີນນັ້ນຢາກນ້ອຍ, ຈອມຢາກໃຫຍ່, ກໍແນ່ນອນແລ້ວມັນກໍຢາກຕັ້ງບໍ່ຢູ່. ຈັ່ງຊັ້ນເຮົາຄວນໄດ້ເບິ່ງຄືນວ່າ ການສ້າງພະນັກງານພວກເຮົານີ້ ພວກເຮົາຢາກສ້າງຜູ້ທີ່ພາເວົ້າຫັ້ນຫຼາຍ, ແຕ່ຜູ້ພາເຮັດຕົວຈິງຢາກໜ້ອຍເດ້. ເພາະຄວາມຕ້ອງການພະນັກງານຢູ່ຮາກຖານນີ້ ເຂົາເຈົ້າຕ້ອງການຜູ້ນຳພາປູກພາລ້ຽງ, ໄປແນະນຳໃສ່ຝຸ່ນ, ເຕັກນິກອັນນັ້ນ ການຕໍ່ກິ່ງງ່າອັນນີ້ບໍ່ ພວກເຮົາຂາດພະນັກງານອັນນີ້ ຕົວຢ່າງແບບນີ້ນະ ຫຼືອັນອື່ນກໍເຊັ່ນກັນ. ແລ້ວກັບການສ້າງພະນັກງານພວກເຮົານີ້ບໍ່ທັນຕິດພັນກັບແຜນພັດທະນາເສດຖະກິດສັງຄົມຢ່າງແທ້ຈິງ. ຂ້າພະເຈົ້າຈື່ເວລາກອງປະຊຸມພະນັກງານປີ 1991 ກໍໄດ້ເວົ້າວ່າພະນັກງານເຫຼືອບໍ່ພໍ. ມາຄູ່ມື້ນີ້ພວກເຮົາກໍຍັງເວົ້າກັນຢູ່ວ່າພະນັກງານເຫຼືອບໍ່ພໍ. ຈັ່ງຊັ້ນພວກເຮົາກໍຍັງບໍ່ທັນໄດ້ມີວິທີແກ້ທີ່ຊັດເຈນໃນການແກ້ໄຂບັນຫາພະນັກງານນີ້. ຊັ້ນຂ້າພະເຈົ້າຄິດວ່າພວກເຮົາຄວນໄດ້ເບິ່ງຄືນກ່ຽວກັບລະບົບການສ້າງພະນັກງານ. ພວກເຮົາຄວນເນັ້ນເລື່ອງການສ້າງພະນັກງານວິຊາຊີບໃຫ້ມັນຫຼາຍ, ເພາະວ່າຄວາມຮຽກຮ້ອງຕ້ອງການຂອງປະຊາຊົນ, ພວກເຮົາປະຕິເປັນປະເທດກະສິກຳ. ຂ້າພະເຈົ້າໄປຢູ່ທ້ອງຖິ່ນເຫັນບັນຫາ. ຄັນວ່າເອົາພະນັກງານທີ່ໄປຢາກເອົາໄປເຮັດຍາກບໍ່ມີ, ຜູ້ໃດກໍຕ້ອງຢູ່ນຳໂຕະນຳຕັ່ງ, ແຕ່ວ່າພະນັກງານຊິໄປຢູ່ທົ່ງໄຮ່ທົ່ງນາ ໄປນຳພາປະຊາຊົນເຮັດນີ້ຍາກ, ຍາກຫຼາຍ. ກໍບໍ່ຕິ, ກໍເນື່ອງຈາກວ່າເຂົາເຈົ້າກໍມີແຕ່ຊັ້ນສູງ ປະລິນຍາຕີ ໄດ້ ມາເລີຍເປັນອັນນັ້ນ. ອັນນີ້ຂ້າພະເຈົ້າກໍທ້ອງຖິ່ນອື່ນກໍເຊັ່ນກັນ. ຈັ່ງຊັ້ນຄິດວ່າພວກເຮົາຄວນໄດ້ປັບປຸງກົນໄກກັນ. ຊັ້ນຂ້າພະເຈົ້າເຫັນດີທີ່ສຸດ ຢູ່ໃນມະຕິຂອງຄະນະບໍລິຫານສູນກາງພັກ ກ່ຽວກັບການເພີ່ມທະວີການນຳພາຂອງພັກຢ່າງແຂງແຮງເລິກເຊິ່ງໃນວຽກງານພະນັກງານ. ອັນນີ້ເປັນທິດຊີ້ນຳທີ່ດີເນາະ ແລ້ວກັນຖ້າວ່າພວກເຮົາປະຕິບັດຕາມທິດດັ່ງກ່າວນັ້ນ ຈະເຮັດໃຫ້ວຽກງານພະນັກງານພວກເຮົາມີອັນຫັນປ່ຽນໄປສູ່ຄຸນນະພາບໃໝ່ແທ້. ຂ້າພະເຈົ້າຢາກຂໍມີບາງຄຳເຫັນນັ້ນ ແລະ ພ້ອມນີ້ກໍຢາກມີບາງຂໍ້ສະເໜີ. ອັນໜຶ່ງນີ້ ຂ້າພະເຈົ້າຢາກໃຫ້ເບິ່ງຄືນກ່ຽວກັບກົນໄກ ຫຼືວ່າວິທີການຍົກຍ້າຍພະນັກງານສະມາຊິກພັກ. ເປັນຕົ້ນແມ່ນຜ່ານມານີ້ ພວກເຮົາເຮັດການຍົກຍ້າຍສະມາຊິກພັກນີ້ ພວກເຮົາມີເອກະສານໃບໜຶ່ງເນາະ ໃບໜຶ່ງ. ຈັ່ງຊັ້ນ ຂ້າພະເຈົ້າຄິດວ່າ ຖ້າວ່າພວກເຮົາຢາກໃຫ້ມີການຕິດຕາມການເຄື່ອນເໜັງຂອງສະມາຊິກພັກເປັນປົກກະຕິ, ຂ້າພະເຈົ້າຄິດວ່າຄວນໄດ້ເຮັດເປັນລັກສະນະເປັນປຶ້ມນະ ເປັນປຶ້ມ. ໝາຍວ່າໃນຊີວິດການເຄື່ອນໄຫວຂອງສະມາຊິກພັກຜູ້ນັ້ນລະ ຄິດວ່າສູງສຸດແລ້ວກໍຊິບໍ່ເກີນຮອດ 10 ເທື່ອດອກຍົກຍ້າຍເນາະ. ໃຫ້ມີປຶ້ມ ຄ້າຍໆກັບວ່າປຶ້ມຕິດຕາມຫັ້ນແຫຼະເນາະ ຕິດຕາມແທນໃບຍົກຍ້າຍກໍໄດ້. ອັນນີ້ພວກເຮົາມີແຕ່ເຈ້ຍ A4 ໃບໜຶ່ງເນາະ ຍົກຍ້າຍເທື່ອນີ້ເທື່ອໜ້າໝົດ ແລ້ວກະຈັກໄປຢູ່ໃສ ໃຜຄຸ້ມຄອງ? ອັນນີ້ພວກເຮົາຄຸ້ມຄອງບໍ່ໄດ້. ຈັ່ງຊັ້ນຢາກໃຫ້ເຮັດເປັນປຶ້ມ ຢູ່ໃນໜ້າທຳອິດ ຢາກໃຫ້ເວົ້າເລື່ອງປະຫວັດຫຍໍ້ຂອງສະມາຊິກພັກຜູ້ນັ້ນ ແລ້ວກະເບິ່ງອອກແບບຟອມໃນຮູບແບບທີ່ແບບຕິດພັນກັບໃບຍົກຍ້າຍຫັ້ນແຫຼະ. ເຮົາຈັ່ງຮູ້ວ່າການເຄື່ອນໄຫວຂອງສະມາຊິກພັກຜູ້ນີ້ທີ່ເຮັດໜ້າທີ່ຢູ່ຫັ້ນ ມີການເຄື່ອນໄຫວຈຸດດີຈຸດອ່ອນແນວໃດ ຕະຫຼອດຊີວິດຂອງລາວເປັນສະມາຊິກພັກຫັ້ນ ແລ້ວກະອາດຈະເປັນ ກະຊິເປັນເອກະສານສຳຄັນອັນໜຶ່ງລະ ສຳລັບສະມາຊິກພັກແຕ່ລະຄົນ. ຂ້າພະເຈົ້າວ່າຄືຊິເປັນການດີ. ອັນສອງ ຢາກສະເໜີ ອັນນີ້ກະບໍ່ເປັນບັນຫາໃຫຍ່ ແຕ່ກະເປັນການສົນທະນາຖົກຖຽງກັນຢູ່ວ່າ ພວກເຮົາຍັງບໍ່ທັນໄດ້ມີນິຕິກຳຂອງພັກທີ່ເວົ້າເຖິງການສ້າງນິຕິກຳໃນຂົງເຂດພັກນີ້ເນາະ. ອັນນີ້ກໍເປັນການສົນທະນາກັນເນາະ ກໍບໍ່ເປັນວຽກໃຫຍ່ ແຕ່ວ່າກໍແມ່ນມີຄວາມສຳຄັນ. ຖ້າວ່າພວກເຮົາຫາກກຳນົດເປັນລາຍລະອຽດ ຄືເບື້ອງລັດ ເບື້ອງລັດເພິ່ນມີດຳລັດວ່າດ້ວຍການສ້າງນິຕິກຳ ແຕ່ເບື້ອງພັກພວກເຮົານີ້ບໍ່ທັນມີ. ຜ່ານມາທີ່ພວກເຮົາກໍເຄີຍໄດ້ຕັ້ງບັນຫາກັນຢູ່ວ່າແມ່ນພາກສ່ວນໃດຊິຮັບຜິດຊອບ ຄວນໄດ້ມີນິຕິກຳອັນນີ້ເພື່ອເປັນມູນອີງໃຫ້ແກ່ການກຳນົດນິຕິກຳຂອງພັກນີ້ ເພື່ອສ້າງຄວາມເປັນເອກະພາບໃນທົ່ວພັກພວກເຮົາເນາະ. ອັນນັ້ນຂ້າພະເຈົ້າຢາກຂໍມີບາງຄຳຄິດເຫັນນັ້ນ ຂໍຂອບໃຈ.